ຄັນເຈັບແອວລະມາ ມາ ຂ້ອຍຊິຊົມເອງ ໄປ. ໂອ້ ໂດຍ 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 ສະບາຍດີເດີ ພໍ່ແມ່ພີ່ນ້ອງເດີ ມາ ເຮັດເອງບໍ່ຢ້ານດອກສ່ຳນີ້ນະ. ເຄີຍເຮັດຢູ່ເນາະ. ເຄີຍຢູ່. ອຶບ ເອົາຈັກສອບ ເອົາຈັກສອບ ພໍກ່ອນບໍ່? ຕື່ມອີກບໍ່? ໄດ້ລະບັດນີ້ ຕົວນີ້ລະພໍ ພໍບໍ່? ໂຕ ພີ່ນ້ອງເອີຍ ພໍດີບ່າວແກ້ວຫາກະອາບນ້ຳແລ້ວ ພີ່ນ້ອງເອີຍເນາະ ເປີດພາບຂຶ້ນມາກະຢູ່ບ້ານພັກຄືເກົ່າ ພີ່ນ້ອງເອີຍເນາະ. ພໍດີຕື່ນມາມື້ນີ້ກໍເປັນມື້ທີຫ້າແລ້ວ ຢູ່ເມືອງລ່ອງແຈ້ງ ພີ່ນ້ອງເອີຍເນາະ. ມື້ນີ້ກໍຢາກແຈ້ງທາງ FC ພີ່ນ້ອງເອີຍເນາະ ຖືວ່າມື້ນີ້ເປັນມື້ທີ່ຊ່າງຊິດຳເນີນການກໍ່ເຮືອນນ້ອງພອນແລ້ວ ພໍ່ແມ່ພີ່ນ້ອງເອີຍເນາະ. ເພາະວ່າມື້ແລງວານນີ້ກະທາງທີມງານໃຫຍ່ເພິ່ນກະໄດ້ປຶກສານຳປູ່ນ້ອງພອນ ແລ້ວກະນ້ອງພອນ ພີ່ນ້ອງເອີຍເນາະ ຢາກໃຫ້ຊ່າງມາດຳເນີນການກໍ່ເຮືອນມື້ນີ້ ພີ່ນ້ອງເອີຍເນາະ ເພາະວ່າຢາກເລັ່ງໃຫ້ມັນແລ້ວໄວ ພີ່ນ້ອງເອີຍເນາະ. ຖ້າວ່າ ເພາະວ່າທາງບ່າວຕຽງເພິ່ນກໍຢາກລົງເມືອແຫຼະ ພີ່ນ້ອງເອີຍເນາະ ເພາະວ່າເຮັດໃຫ້ມັນແລ້ວ ແລ້ວກະຢາກໃຫ້ເຮັດໃຫ້ມັນແໜ້ນໜາຫັ້ນແຫຼະ ພີ່ນ້ອງເອີຍເນາະ. ກ່ອນອື່ນກະກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນ ບໍ່ວ່າຢູ່ໃນ ຫຼື ຢູ່ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວແກ້ວ Channel ຄືເກົ່າ ພີ່ນ້ອງເອີຍເນາະ. ກ່ອນຊິໄປບ້ານນ້ອງພອນ ແລ້ວກະອັດຄລິບຊະກ່ອນ ພີ່ນ້ອງເອີຍເນາະ. ໂອ້ຍ ພີ່ນ້ອງເອີຍເນາະ ກະໄປເບິ່ງໄປຊົມຢູ່ທີ່ບ້ານນ້ອງພອນພຸ້ນແຫຼະ ພີ່ນ້ອງເອີຍເນາະ. ມື້ນີ້ກໍໄດ້ໄປເບິດມື້ຫັ້ນລະ ພີ່ນ້ອງເອີຍເນາະ. ເປັນຈັ່ງໃດກໍຈຶ່ງວ່າກັນເດີ ພໍ່ແມ່ພີ່ນ້ອງໝົດສູ່ຜູ້ສູ່ຄົນ ເຈີກັນທີ່ເຮືອນນ້ອງພອນພຸ້ນແຫຼະ ພີ່ນ້ອງເອີຍເນາະ. ກໍຊິໄປເຮັດໄປຊ່ອຍນຳຊ່າງເພິ່ນເລັກໆນ້ອຍໆ ແລ້ວກໍຈັບຊ່ອຍນີ້ນັ້ນເນາະ ພໍ່ແມ່ພີ່ນ້ອງເອີຍເນາະ. ເອົາ ມີແຕ່ໄປຮັບໄປຊົມຢູ່ພຸ້ນແຫຼະ ພີ່ນ້ອງເອີຍເນາະ. ທາງທີມງານກໍຈະເດີນທາງໄປພຸ້ນກ່ອນເດີ ພີ່ນ້ອງເອີຍ. ມາ ພີ່ນ້ອງມາ ບັດນີ້ບ່າວແກ້ວກໍມາຮອດເຮືອນນ້ອງພອນແລ້ວ ພີ່ນ້ອງເອີຍເນາະ. ຕອນນີ້ກະທາງຊ່າງເພິ່ນກະດຳເນີນການສົມປູນແຫຼະ ພີ່ນ້ອງເອີຍເນາະ. ເພິ່ນຊິສົມປູນແລ້ວ ແລ້ວກະເພິ່ນຊິເທຄານ ກໍຊິປະມານນັ້ນແຫຼະ ພໍ່ແມ່ພີ່ນ້ອງເອີຍເນາະ. ກະຕາມເບິ່ງແຫຼະ ໂທ້ ພີ່ນ້ອງເອີຍເນາະ. ເພິ່ນກະເອົາໃຈໃສ່ຢູ່ ຕອນກີ້ນີ້ນະ ເອົາບານປະຕູລົງ ແລ້ວກະວົງກົບແດ່ ພີ່ນ້ອງເອີຍເນາະ. ແລ້ວກະພໍດີຊິມາສົມປູນຊ່ອຍອ້າຍໆເພິ່ນ ພີ່ນ້ອງເອີຍເນາະ. ສະບາຍດີເດີ. ສະບາຍດີທຸກຄົນເດີ. ໂດຍ ໃສ່ໄມ້ອີກເນາະ ມີໄມ້ ອຸ້ຍ ໃສ່ ລືມຕະຫຼອດແລ້ວນີ້. ບໍ່ໄປ ເອົ້າ ພີ່ນ້ອງເອີຍເນາະ ພໍດີເພິ່ນສົມປູນ ຊິເທຄານ. ສະບາຍດີເດີຊ່າງເດີ ສຸກສຸກຄົນເດີ. ໂດຍ ບໍ່ສະບາຍປານໃດ ເຈັບແອວເລີຍ. ເອົ້າ ເປັນແນວໃດຄືເຈັບແອວເລີຍ? ສົມປູນ. ໂອ້ ແນວໃດຊິແລ້ວເຮືອນບັດນີ້ບໍ່? ຄືວ່າເຈັບແອວໄວແທ້. ເອີ ເນາະ ຫຍອກເດີ. ເຈັບແອວມັນທຳມະຊາດມັນນະ. ໂອ້ ເຈັບແອວທຳມະຊາດບໍ່? ຄັນເຈັບແອວລະມາ ມາ ຂ້ອຍຊິຊົມເອງ ໄປ. ໂອ້ ໂດຍ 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 ສະບາຍດີເດີ ພໍ່ແມ່ພີ່ນ້ອງເດີ. ມາ ເຮັດເອງບໍ່ຢ້ານດອກສ່ຳນີ້ນະ. ເຄີຍເຮັດຢູ່ເນາະ. ເຄີຍຢູ່. ໂອ້ຍ ລາວຕະຫຼອດໄດ້ຢູ່ທະຫານ. ໂດຍ ແມ່ນແລ້ວ. ໂອ້ ໃຜກໍແຂງແຮງຄືດຽວ. ບັດຍາມມີໂລກ ທະຫານຢ້ານຜີໄດ໋ນີ້ນະ ເນາະ. ໂອ້ ເວົ້າບໍ່ຖືກແຫຼະບາດນີ້ເນາະ. ອຸ້ຍ. ເອົາຈັກສອບນີ້ ປູນ? ສາມ. ສາມ. ຊິພໍຢູ່ບໍ່ທີ່ອອມນີ້? ພໍໄດ້ສັກໃໝ່ອີກແຫຼະ. ໂດຍ. ທີ່ມັນໜ້ອຍເລີຍ. ເອົາອີກຮອບໜຶ່ງເນາະ. ແມ່ນ. ອຶບ. ໂອ້ ແດດສ່ອງເນາະ. ບໍ່ຍາກ ບໍ່ຍາກ. ເບິ່ງກ່ອນ. ໄດ້ແລ້ວຕິບັດນີ້ເນາະ. ແດດສ່ອງ. ມາດຳເນີນການຈັກໂມງເຈົ້າມາ? 8 ໂມງ. ມາເທການ ເທຄານ 8 ໂມງປາຍເນາະ. ມາແຕ່ລ່ອງແຈ້ງພຸ້ນເດ້ ບໍ່ໄດ້ຢູ່ບ້ານນີ້ເດ້. ຢູ່ລ່ອງແຈ້ງພຸ້ນບໍ? ຢູ່ບ້ານນີ້ບໍ່ມີຊ່າງບໍ? ກໍມີຢູ່. ມີຊ່າງບັກໃຫຍ່ ຊ່າງເຜືອກ. ຊ່າງເຜືອກເນາະ. ຊ່າງມີ ແຕ່ວ່າມີແບບນະ ເຂົາເຈົ້າເຮັດມັນບໍ່ເລັ່ງຄືທີ່ເຮົານີ້. ໂອ້. ເຮັດອັນນີ້ກໍເມືອແລ້ວ 1 ໂມງ 2 ໂມງເມືອແລ້ວ. ໂດຍ ໂດຍ ເອົ້າ ບາດນີ້ ເອົາຫຍັງລົງບາດນີ້? ເອົານ້ຳບໍ່? ເອົາຫີນກ່ອນຕິ. ເທກັນເປື້ອນໄວ້ແລ້ວເນາະ. ມາ ເອົາຫີນກ່ອນ ຈຶ່ງເອົານ້ຳຕໍ່. ນີ້ຄັກ ໂລລະແຫຼະນີ້. ໂອ້ ງາມ. ເອົາ ໃຫ້ເຈົ້າມາຢູ່ ເຮັດເອງ. ອົາຈັກສອບ ເອົາຈັກສອບ ພໍກ່ອນບໍ່? ຕື່ມອີກບໍ່? ໄດ້ລະບັດນີ້ ຕົວນີ້ລະພໍ ພໍບໍ່? ໄປແປ້ງບັດນີ້ເນາະ. ບໍ່ມີຈົກບໍ່? ຈົກ ຈົກ ປົກກະຕິມີຈົກແລ້ວ ກວດ ກວດໃຫ້ມັນສະເໝີ. ຈົກລະໄວ້ ເອົາ ຊ່າງຈັດການບາດນີ້ເດີ. ໂອ້ຍ ພີ່ນ້ອງເອີຍ ເພິ່ນກໍເລັ່ງແລ້ວບາດນີ້ ຈຶບຈັບ ຈຶບຈັບ. ຄັກແລ້ວພີ່ນ້ອງເອີຍເນາະ. ບລັອກນີ້ເພິ່ນເອົາມາມື້ນີ້ບໍ່ ບລັອກນີ້? ເອີ ເອົາມາເມື່ອກີ້. ຈັກຮ້ອຍນີ້? 160 160 ພໍດີເປັນ 260 ແລ້ວພີ່ນ້ອງເອີຍ ບລັອກກັນ. ໂອ້ ເປັນສີແບບຄັກອີ່ຫຼີນີ້. ເພິ່ນຊິເທຂາດ. ເທຄານແລ້ວ ແລ້ວຊິເທພື້ນບໍ່ ຫຼືວ່າກໍ່ກ່ອນ? ກໍ່ກ່ອນ ກໍ່ກ່ອນເນາະ. ເທຄານແລ້ວກໍ່ກ່ອນຕໍ່ເສົາ. ໂດຍ ຍັງຊິຕໍ່ອີກບໍ່ເສົາ? ໂດຍ ເສົາມັນຕ່ຳໂພດ ມັນບໍ່ ໂອ້ 2 ແມັດປາຍໜ້ອຍດຽວ. ໂດຍ ມັນບໍ່ມາດຕະຖານເນາະ. ແມ່ນ ຢ່າງໜ້ອຍກໍໃຫ້ມັນໄດ້ 2 ແມັດ 70. ໂອ້ ໂດຍ ໂດຍ ມັນຈຶ່ງຄືເດ້ນະ ອັນນີ້ມັນບໍ່ຄື ມັນຕ່ຳໂພດ. ໂດຍ ເອົ້າ ນ້ຳເຮົາມັນອອກບໍ່ລະ ອັນນ່າ ບໍ່ແຫ້ງບໍ່? ແມ່ນ ນ້ຳໜ້ອຍໂພດ ໜ້ອຍນີ້ເນາະ ບໍ່ໄດ້ແຈ້ນ້ຳນ້ຳເນາະ. ເອີ ເພິ່ນບໍ່ໄດ້ໄປແປງຕິບໍ່? ນ້ຳໜ້ອຍ ມັນກໍນ້ຳແບບເປັນໜອງ ເປັນເດືອມ. ໂດຍ ບໍ່ໄດ້ແມ່ນຫ້ວຍ. ບັດນີ້ຂ້າງນອກເດ້ສະ ຊິເຮັດເຮືອນຄົວບໍ່? ຫ້ອງນອນ ຫ້ອງ ຊິຂັ້ນຈັກຫ້ອງນີ້ ສອງບໍ່ ຫຼືສາມ? ຕົວນີ້ບໍ່ໄດ້ຂັ້ນເລີຍ ປະເລີຍ ປະເລີຍ. ຕົວນັ້ນລະຂັ້ນຫັ້ນລະ ຕົວນັ້ນລະເປັນຫ້ອງນອນ. ໂອ້ ຂັ້ນແຕ່ຫ້ອງນອນຫ້ອງດຽວ. ແມ່ນ. ໄປ ພີ່ນ້ອງເອີຍ. ຕົວນີ້ນະເປັນຫ້ອງນອນພີ່ນ້ອງເອີຍ ເພິ່ນຊິຂັ້ນແຕ່ຫ້ອງດຽວ. ທາງນີ້ຕ້ອງໄດ້ເອົາດິນມາຖົມອີກເນາະ. ແມ່ນບໍ່? ໄປໃສ່ຄານອີກ ເອົາດິນມາຖົມ. ໂດຍ ຄັນບໍ່ໃສ່ດິນມາຖົມນີ້ບໍ່ໄດ້. ຕົວນັ້ນກໍຊິຖົມອີກດອກ. ຖົມພຽງຄານ. ໂດຍ. ໂອ້ ພີ່ນ້ອງເອີຍ ບ່າວຕຽງເພິ່ນແຈກເລີຍເສື້ອນີ້ກະ. ໂອ້ ຄັກໆໆໆ ໂອ້ ສີແດງເບິດ ເພິ່ນແຈກ. ເອົາ ພີ່ນ້ອງເອີຍເນາະ ພໍດີຕອນນີ້ກໍກຳລັງພັກສາກ່ອນ ພີ່ນ້ອງເອີຍເນາະ ກຳລັງເອົານ້ຳໃສ່ ພີ່ນ້ອງ ຈັກໜ້ອຍຈຶ່ງຊິສົມປູນ ແລ້ວກໍຊິເທຄານເລີຍ ພີ່ນ້ອງເອີຍເນາະ. ທາງຊ່າງເພິ່ນກໍພັກຜ່ອນ ເພາະວ່າກະຍັງໄດ້ນ້ຳໃສ່ຢູ່ ປູນມັນຍັງບໍ່ໃນຫຍັງ ພີ່ນ້ອງເອີຍເນາະ ແລ້ວກະໄດ້ນ້ຳສາກ່ອນ ເພາະວ່າຈັກໜ້ອຍເພິ່ນຊິຕີປູນ ແລ້ວກະມີແຕ່ເພິ່ນຊິເທຄານ ເທຄານລຽບຮ້ອຍ ມື້ອື່ນກະເພິ່ນຊິດຳເນີນການ ກໍ່ເລີຍ ພໍ່ແມ່ພີ່ນ້ອງເອີຍເນາະ. ໂຕ ແຮ່ທາງບ່າວຕຽງເພິ່ນແກ່ເອງເລີຍພີ່ນ້ອງເນາະ. ເພາະວ່າເພິ່ນຢາກເລັ່ງງານ ເວົ້າງ່າຍໆຊະພີ່ນ້ອງເນາະ. ເພາະວ່າກະ ເພິ່ນກະຢາກລົງແລ້ວ ເພິ່ນກະຊິເອົາໂຕແມ່ໄປຟອກໄຕຄືເກົ່າຫັ້ນລະພີ່ນ້ອງເອີຍເນາະ. ເພິ່ນກະກັບຄາຄືກັນ ປ່ຽນກັບບ່າວລີ ເພິ່ນກະຊິເລັ່ງງານເລີຍ ໂອ້ຍ ພີ່ນ້ອງເອີຍ. ປາກສູນບລັອກເພິ່ນກະ ມື້ນີ້ທາງໂຮງງານເພິ່ນມາສົ່ງກະ 160 ກ້ອນ ມາບວກກັບໂຕບ່າວຕຽງມາສົ່ງມື້ວານນີ້ກະເປັນ 260 ພີ່ນ້ອງເອີຍເນາະ. ກະເບິ່ງກ່ອນ ກະຍັງບໍ່ພໍແຫຼະພີ່ນ້ອງເອີຍເນາະ. ກະງົບກະບໍ່ຫຼາຍແດ່ ກະຕິດຕາມເບິ່ງຂັ້ນຕອນຕໍ່ໄປວ່າກັນເປັນຈັ່ງໃດກະໄດ້ພີ່ນ້ອງເອີຍເນາະ. ບລັອກບໍ່ນະ? ໂອ້ ພີ່ນ້ອງເອີຍ ລົດບລັອກມາອີກແລ້ວ. ລົດພອດມາສົ່ງເລີຍ ບລັອກກະໄດ້. ໂອ້ ໂຕ ປາໂທ ເຕັມລົດ. ໂອ້. ໄດ້ແລ້ວ ໂອເຄ. ເພິ່ນເອົາບລັອກມາສົ່ງອີກພີ່ນ້ອງເອີຍເນາະ. ຈັກຮ້ອຍບໍ່ຮູ້ເລີຍ. ໂອ້ ເນາະ. ເທພື້ນ ເທຄານກ່ອນ. ເຮີ້ຍ ເກັບເງິນປະຊາຊົນ. ໂອ້ ວິທີຂົນບລັອກຄັກອີ່ຫຼີພີ່ນ້ອງເອີຍນີ້. ສ້າງຈັກຄົນກໍສ້າງ ສາມຄົນ ເອົາ ເປັນເບິດສາມຄົນເລີຍ. ບໍ່ເອົາເງິນບອກ ມີກ້ອນໝົດຕິ. ຢາກໄດ້ມັນໄວ ກໍຢາກໄດ້ກຳມະກອນ ໄດ້ກຳມະກອນບໍ່? ແມ່ນ ມາບໍ່ ບໍ່ແກ້ວເຮົາ. ຮະ? ກຳມະກອນມື້ເທົ່າໃດ ກຳມະກອນ? ອ້າວ ຄັນເພິ່ນເອົາກໍມາແຫຼະ ຢ້ານອີ່ສັງສ່ຳນີ້. 500,000. ມື້ເທົ່າໃດນີ້ກຳມະກອນ? ຍົກຈອກໃຫ້ນ້ອງເບືອນ. ເອົາກະແທ້ເອີຍ ບໍ່ ມື້ 500,000 ແລ້ວ. ໂຢ 500,000 ພັດສ້າງຊິກິນຫຍັງບັດນີ້? ພັດສ້າງບໍ່ໄດ້ຮອດມື້ 500,000. ເອົາ ມື້ເທົ່າໃດຊະ ເຈົ້າຊິຈ້າງກຳມະກອນນີ້ແນ່? ກໍບໍ່ຊ່າງຊິເວົ້າເລີຍ ນະ. ສ້າງໄດ້ມື້ໜຶ່ງ 500,000 ກ່ອນກໍໄດ້ມື້ລ້ານໜຶ່ງ. ເອີ ພໍດີແລ້ວ ສົມດຸນກັນແລ້ວ ຄັນຈັ່ງຊັ້ນ. ເວົ້າຫຍອກຊ່າງຊື່ໆ ພີ່ນ້ອງເອີຍເນາະ ເພາະວ່າກະ ມາທະຍອຍ ທະຍອຍ ຕີເລີຍບໍ່? ໄດ້ລະບໍ່? ຕີໄດ້ລະບໍ່? ຍັງບໍ່? ເຂົາຮຽກວ່າຕີໄດ້ລະ ພ້ອມແລ້ວເດ້ນີ້ນະ ກຳລັງ ໂອ້ ກຽມພ້ອມມາແຕ່ຄືນນີ້ລະໄດ໋. ແລ້ວມັນຊິມາຕີປູນຢ່າງດຽວເລີຍນີ້. ໂອ້ ນ້ຳບໍ່ໄດ້ໃຈ ນ້ຳບໍ່ໄດ້ໃຈ. ເອົາ ມັນຄືເຫ່ຍທາງພຸ້ນລະ ນ້ຳນະ ມັນລົ້ນແລ້ວຫະ. ປູນອີ່ຫຍັງນະ? ປູນແດງບໍ? ປູນແດງມັນຢາກແຂງໄວເດ້ ປູນແດງ. ແບບນີ້ຕ້ອງມີສຽມຈົກນະ ຄັກໃດ໋. ທີ່ອັນນ່າ ຕີປູນນະ ຈັກສອງອັນນັ້ນນະ ພໍດີຄວັກໄປຄວັກມາເນາະ ແລ້ວກະຕັກໃສ່ໂລດ ແລ້ວກະຜູ້ຍ້າຍໆໆເລີຍ. ສ່ວນນັ້ນມັນຢາກຍາກເດ້ ມັນຢາກດູດ ເວລາເຮົາຕັກຂຶ້ນນະ. ຄືມາເບົາກ່ອນ ເບົາເອບໍ່ກີ້ ເບົາເອ ເບົາ FC ເບົາເອ ເບົາເອມາອັນບໍ່ດີ ເອົາມືແຈກ FC ເອີ ເອົາເອ ມາມັນກໍຕັກຢູ່ອັນນັ້ນ ດຽວຕົວມາກ ໂອ້ຍຕາຍ ເພື່ອນຕົວໜຶ່ງແລ້ວຊິອັນ ລົງພື້ນທີ່ເບິ່ງຕິດຕາມ ເປັນຕະກົບ ເປັນຕະກົບ ມາຍາມ ກ່ອນເອົາດັງກັນເລີຍ ຕີເມື່ອລະເອ ໄດ້ອະເດ້ ທາງນັ້ນນະ ຕີໄດ້ແລ້ວເດ້ຫາ ໄດ້ອະເນາະ ໄດ້ລະຕີເລີຍນີ້ເລີຍ ນ້ຳກໍໃສ່ໄປເລື້ອຍໆ. ລ້າງມັນໄດ້ແດກ ປາອີກ ລົດກະນູນເດ້. ມາ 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 ໂຄຊິຕີກ່ອນໄປ. ໃສ່ນ້ຳອີກ. ໃສ່ໃຈນຳ ນີ້ ເອົານ້ຳມາ. ໂອ້ ບໍ່ມີສຽມຈົກເນາະ. ເອົານ້ຳມາໃສ່ເລີຍ. ມີນ້ຳພໍນີ້ ເພິ່ນສະບາຍນະ. ໄດ້ອະຕິນີ້ນະ ເອົາຄຸມາ. ເອົາມາຄຸນະ ນີ້. ມາຕັກໃສ່ ຕັກໃສ່ເລີຍບໍ່? ແຕ່ມັນຕິດແບບ ຮະ ນ້ຳນີ້ເບິ່ງ ນ້ຳນີ້ 2 ລິດແມ່ນງ່າຍ. ເອົາກະປຸຍມາ ມາເຕີກໍໄດ້ ປຸຍມາແລ້ວກໍໃສ່ກະຊາມອອກໄດ້ເນາະ ໜ້ອຍສາບອນປຸຍມາໄວ້ກໍໄດ້. ອໍ ເອົາມາເຕະໃສ່ໄຟອີກ ນີ້ເປັນບົດຫ້ອງ ມີເພງແລ້ວບັດນີ້ ມັນຕີງບໍ່ນີ້? ສະແດງວ່າເມົາແລ້ວເນາະ. ເດ ຫົດທາງນີ້ກ່ອນນີ້ກໍໄດ້ ຊິຕັກນີ້. ເຫຼືອເພິ່ນເລີ່ມ ມາ ຜູ້ມາໄປ ອອກໄດ້ບໍ່ນີ້? ໄດ້ ໄດ້ ເດີ ໝໍ້ໆ. ນີ້ແຫຼະ ມື້ອື່ນປະມານກໍ່ເລີຍນະບັດເນາະ. ໄດ້ກໍ່ ເລີຍ. ອ້າວ ພີ່ນ້ອງ ຈັ່ງວ່າກັນເນາະ ມີຂໍລາກ່ອນ ທຸກຄົນ. ພໍດີເນາະ ຫີນນີ້ເປັນຫີນບົດຄັກເລີຍ ແໜ້ນຄັກເລີຍ ງາມ ເນາະ ງາມ. ໂອ້ ຕົວນີ້ດຶງອີກເນາະ ໃຫ້ມັນແໜ້ນ ເຫຼັກມັນຂຶ້ນເທິງ ໂດຍ. ຄົນດັກກະປູນ ໂອ້ ບໍ່ໄດ້ແກ້ກັບນ້ຳນີ້ນະເນາະ ນ້ຳມັນມາ ຈັກເປັນແບບໃດວະ. ເອົາ ພີ່ນ້ອງເນາະ ພໍດີຄລິບນີ້ກະ ບ່າວແກ້ວກະຂໍອຳລາກ່ອນເດີ ພໍ່ແມ່ພີ່ນ້ອງທຸກຜູ້ທຸກຄົນ ແລ້ວກະມາຝາກເນື້ອຝາກໂຕເດີ ພໍ່ແມ່ພີ່ນ້ອງທຸກຄົນ ຜູ້ດີໆມີແຮງ ສຸຂະພາບແຂງແຮງ ຢ່າເຈັບຢ່າຈົນ ຂາດສົນ ໂຊກໝານລ່ຳລວຍ ໂດຍ ບາຍບາຍ.